ຊິດກໍໄດ້ ເອົາໄປໄວ້ເພິ່ນດູ. ສະບາຍດີທຸກຄົນເນາະ ລອບນີ້ລອບພິເສດ ທະນາກັບບ້ານບຸງ ເຈີກັນແລ້ວນີ້ ກຳລັງຈັບຖ້ວງກັນເນາະ. ມື້ນີ້ມື້ກຽມຊ້ອມແລ້ວ ກຽມແລ້ວ ກຽມແລ້ວ. ມາແລ້ວ ອອກມາແລ້ວ ອອກມາແລ້ວ ຫາລົງມາແລ້ວນີ້. ທະນາເບື້ອງຂວາເນາະ ເບື້ອງຂວາມືນັ້ນເດ້ ເບື້ອງນັ້ນເປັນບ້ານບຸງເນາະ ນະ. ໂອ້ ທະນາກິນຄັດທ້າຍມາແລ້ວ ນີ້ ນີ້ເລີຍ ນີ້ເລີຍ ນະ ທະນາເບິ່ງໂຕບຳນານເນາະ ນີ້ເລີຍ. ນີ້ເລີຍ ຄັດທ້າຍແລ້ວເນາະ ຄັດທ້າຍຖ້ວງທີສາມແລ້ວ. ເອົາ ເອົາ ຕາຍໄປດິ ເອົາ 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 ດາວເຢັງ ດາວເຢັງຢູ່. ປະເພນີລາວເນາະ ມ່ວນ ຄືວ່າແມບອັນນັ້ນໄປໃຊ່ໄໝ ນີ້ກໍລົງຟາດຫົວແມ່. ນີ້ເລີຍ ພີ່ນ້ອງຊາວຕ່າງແຂວງຕ່າງເມືອງເນາະ ໄດ້ເບິ່ງກັນມ່ວນໆເລີຍ. ໂຕທ້າຍໂຕຫົວກັນເນາະ ຂະນະນີ້. ໂອ້ຍ ຈ້າລະອອຍ ຖ້ຳໃສຢູ່ຊ່ວງປະມານ 800 ແມັດປີນີ້ ຊ່ວງໄປເລີຍ. ບັນຍາກາດກຳລັງຄຶກຄື້ນເນາະ ຊ່ວງນີ້ຄຶກຄື້ນຫຼາຍ ບັນຍາກາດ ນີ້ເລີຍ ຊ່ວງລະ. ນີ້ເລີຍ ຊູມຫຼາຍແຕກແລ້ວເນາະ ບໍ່ງາມແລ້ວ ບໍ່ງາມ. ໂອ້ ກໍຊື້ແລ້ວຫວານີ້ ໄປຊື້ແປັບເລີຍເນາະ. ໄປແລ້ວ ນີ້ເນາະ ເອົາ ນັກເຂົ້າໄປ ນັກເຂົ້າໄປ. ໂອ້ ຮຽບຮ້ອຍເນາະ ຄືວ່າທະນາຊະນະ. ກິນກັນ ກິນໄປກໍຢູ່ປະມານ 0.5 ເມກາເຮີດນີ້ແຫຼະ ກໍບໍ່ຫຼາຍປານໃດ ເຄິ່ງຄົນ. ນີ້ບັນຍາກາດອ້ອມແອ້ມກອງເຊຍ ນີ້ ອັນນີ້ຜູ້ສາວນີ້ ບໍ່ຮູ້ລູກໃຜ. ບັນຍາກາດກອງເຊຍ ກໍໄດ້ອອກມາຕື່ມຄູ່ໜຶ່ງ ເປັນບ້ານ ໂຕນີ້ຊິເປັນບ້ານ ໂອ້ ສາມເສົາ ສາມເສົາ ມີນາຍາວ ນາຍາວ ແລ້ວກະບ້ານດອນໃໝ່ເນາະ ແລ້ວກະວັງຂາມ ສາມເສົາເຮັດກັນເລີຍມື້ນີ້. ມີແກ້ມືກັນເດ້ເມື່ອກີ້ນັ້ນເດ້. ໂຕນີ້ກໍເປັນຈຸດປ່ອຍເນາະ ເປັນຂົວຂ້າມບ້ານທະນາຫານາຍາວ. ໂຕນີ້ກໍເປັນເຮືອບ້ານລອງປໍເນາະ ນີ້ບ້ານລອງປໍ. ອອກມາແລ້ວ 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 ນີ້ເປັນວັງຂາມກັບບ້ານດອນໃໝ່ເນາະ. ຖືວ່າສູສີກັນຂະໜາດນີ້. ເອົາເລີຍ ອັດກັນມາ ອັດມາເຕັມໆ ເອົາມາເຕັມທີ່ເລີຍ. ເອົາ ເອົາ ໂອ້ ເຮັດກັນແລ້ວ. ໂອ້ ວັງຂາມນີ້ໄປດີເນາະ ເຮືອປີນີ້ພຸ້ນ ນີ້ ວັງຂາມກໍໄປດີ ເລີຍ ກໍສູສີກັນເນາະ ເຮືອເນາະ ເລີຍ ສູສີກັນວ່າ ເຮືອລຳສີແດງຄືກັນເລີຍ ເຮືອກໍໄດ້. ເລີຍ ແຕ່ພະນັກງານທີ່ໄປເລີຍເດີ ມັນຊິມາຕຸນຝັ່ງນີ້ ຕຸນຝັ່ງນີ້ເນາະ ແລ້ວຝັ່ງນັ້ນໄປບາດນີ້. ແມ່ນແຫຼະ ນີ້ເລີຍ ບັນຍາກາດແຄມນ້ຳຫຸ່ງເນາະ ແຄມນ້ຳຫຸ່ງ ທ່າຊ່ວງເຮືອບ້ານປົງ. ບັນຍາກາດການຊ້ອມເຮືອ ວ່າທາງໃຕ້ນີ້ ໂອ້ ຄົນເຕັມ. ບັນຍາກາດຄຶກຄື້ນປີນີ້ເນາະ ເພາະວ່າເຮົາບໍ່ໄດ້ຈັດກັນມາ 2 ປີ. ຜູ້ໃດກໍກົດລົດຫຼິ້ນບຸນທົ່ງເຮືອເນາະ ເປັນເອກະລັກຂອງແຂວງໄຊຍະບູລີເຮົາ. ນີ້ເລີຍ. ບ້ານສີເມືອງ ນີ້ເນາະ ບ້ານສີເມືອງຂຶ້ນມາ. ເອກະລັກເຮືອແຂວງໄຊຍະບູລີເຮົາຈະເປັນເຮືອຫົວຫົງເນາະ ນີ້ເລີຍ ເປັນເຮືອຫົວຫົງຈັ່ງຊີ້ເລີຍ. ນີ້ ນີ້ ເປັນເຮືອຫົວຫົງງາມໆ ນີ້ເລີຍ. ນີ້ເປັນບັນຍາກາດການຊ້ອມເນາະ ຊ້ອມມື້ສຸດທ້າຍ. ມື້ອື່ນຈະເປັນມື້ແຂ່ງຜູ້ຍິງ ແຂ່ງຜູ້ຍິງ ແຂ່ງຜູ້ຍິງ. ໂອເຄເນາະ ເອົາຄລິບນີ້ຄລິບສັ້ນໆກ່ອນເນາະ ເພາະເປັນນ້ຳຍ່ອຍ. ດຽວມື້ອື່ນເຮົາຊິມາຖ່າຍໃຫ້ເບິ່ງອີກວ່າມັນຊິຄຶກຄື້ນສ່ຳໃດເນາະ ເຮືອສອງປະເພດຍິງມື້ອື່ນ. ນີ້ເລີຍ. ຄລິບນີ້ກໍຂໍບາຍບາຍນຳ. ໂຕນີ້ເປັນເຮືອບ້ານທັບປູນເນາະ ໂຕນີ້ເນາະ ບ້ານທັບປູນ. ທັກທາຍດ້ວຍບ້ານທັບປູນ. ກໍໄດ້ຝາກກົດໄລກົດແຊຊ່ອງໂກ້ອອນທົວໄດ້ເດີ. ບາຍບາຍ.